ມາເບິ່ງກໍໜໍ່ໄມ້ ປູກຕອນຊ່ວງປີ 2025 ເດືອນສິງຫາຄົມ ຫຼືວ່າເດືອນກັນຍາຍົນນີ້ແຫຼະ ເກີນເດືອນກັນຍາ ວັນທີ 2 ຫຼືວັນທີ 3 ນີ້ແຫຼະ ຫຼືວ່າວັນທີ 4 ຈຳບໍ່ໄດ້ ຈັກປູກຕອນຊ່ວງວັນທີໃດ. ມັນຂຶ້ນຍອດໝົດແລ້ວ. ຍອດເຮົາເຫັນເປັນລຳໄມ້ໄຜ່. ໂຕນີ້ມັນໜ້າຊິຂຶ້ນຍອດແລ້ວຕິນີ້. ອໍ ແມ່ນໆ ຂຶ້ນຍອດແລ້ວນີ້. ຢູ່ນີ້ຍອດໜຶ່ງ ອັນຂຶ້ນເປັນລຳໄມ້ໄຜ່. ນີ້ ປູກຍັງບໍ່ຮອດເຖິງປີ. ນີ້ຍັງບໍ່ທັນຂຶ້ນ. ໂອ້ ອັນນີ້ກໍຍັງປູກກັບອ້າຍຕອນຊ່ວງນະ. ນີ້ກໍຍັງບໍ່ຂຶ້ນ. ປູກຍາວມາແບບນີ້ ຖ້າເປັນໄປໄດ້ປູກອີກແຖວໜຶ່ງ ມັນຄືຊິງາມຂະໜາດ. ປູກອີກແຖວໜຶ່ງ ພັງເບິ່ງນີ້. ຕອນນີ້ຄ່ຳແລ້ວ ທ້ອງຟ້າກໍຄຶ້ມ. ໄວ້ພົບກັນໃໝ່ວິດີໂອໜ້າກໍແລ້ວກັນ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ກົດກະດິ່ງ ບໍ່ໃຫ້ທຸກຄົນພາດວິດີໂອໃໝ່ ແລະ ເອົາວິດີໂອໃໝ່ລົງ. ອ້າຍເພິ່ນກັບມາຢູ່ບ້ານເມຍແລ້ວ ກັບຄິດຮອດເພິ່ນຢູ່. ແຕ່ເພິ່ນ ໂອ້ຍ ກໍເວົ້າຕິດອ່າງ ເອົາແບບນີ້ດີກວ່າ ຄ່ອຍເວົ້າຄ່ອຍຈາກັນ. ຖ້າເພິ່ນແຕ່ງດອງ ຫຼືກິນດອງກັນກັບມີເງິນກໍຊ່ວຍເຫຼືອໂດຍຈັກເລັກຈັກໜ້ອຍ.